ສະບາຍດີທ່ານຜູ້ຊົມ, ມື້ນີ້ພວກເຮົາກະເຄີຍໄຕ່ໄພສະຫວັນເນາະ ຊິໄປທ່ຽວຈຳປາສັກ ພໍດີມາແວ່ຕະຫຼາດເນາະ ຕະຫຼາດແຄມທາງຂອງຊາວເມືອງຈຳປາສັກເຮົາ. ໄປ ເຮົາໄປເບິ່ງນຳກັນວ່າຢູ່ໃນຕະຫຼາດຊິມີອີ່ສັງແດ່. ເບິ່ງ ມາຊື້ຂະໜົມ. ເພິ່ນມີຫຍັງແດ່ຂາຍນະ? ສະບາຍດີ. ໂອ້ ເຂົ້າຕົ້ມກໍມີເດ້ນີ້ນະ. ໄຂ່ມົດແດງເດີ ໝາກແຕງຈິງອ່ອນເດີ ໄຂ່ມົດແດງ ໄຂ່ມົດແດງ ແຕງຈິງອ່ອນ ແຕງຈິງ ອາຫານຊັ້ນສູງບໍ່? ຊ້ຳຊາຊິໄດ້ມານີ້ແມ່ນຖືກຄົບຫຼາຍເຕີບແມ່ນບໍ່? ປີ້ງ ນີ້ໄຂ່ເປັດ. ກໍຖືວ່າເປັນຕະຫຼາດໃນບ້ານເນາະທ່ານຜູ້ຊົມເນາະ, ເວົ້າງ່າຍໆກໍເປັນຕະຫຼາດໃນບ້ານທີ່ວ່າພໍ່ແມ່ປະຊາຊົນເພິ່ນໄດ້ອັນນັ້ນອັນນີ້ມາ ເພິ່ນກໍມາຂາຍຢູ່ຕະຫຼາດເນາະ, ເປັນຕະຫຼາດນ້ອຍແຄມທາງເຮົານີ້ແຫຼະ ທາງໄປຈຳປາສັກ. ແມງໝອກແມງໄມ້ກໍມີ ໝາກພິກກໍສົດໆໃໝ່ໆ ໃສ່ຂຽດເນາະ. ເອົ້າ ຂຽດຕາກແຫ້ງ ຂຽດນ້ອຍ ຂຽດນ້ອຍເດ້ນີ້ນະ. ຈານຈັ່ງໃດນີ້? ຈານລະ 20. ໂອ້ ຈານລະ 20 ເນາະທ່ານຜູ້ຊົມເນາະ. ນີ້ ຜັກໝີ່ສີ່ຊອງ ເພິ່ນກໍມີແຕ່ສົດໆໃໝ່ໆເດ້ນີ້. ແນ່ ໄດ້ບັກຖົ່ວລະ ນີ້ໝາກໄມ້ ບັກຈຽງເນາະ. ຖືວ່າຄອບຄົວເພິ່ນ ພໍ່ແມ່ປະຊາຊົນຢູ່ນີ້ ເພິ່ນໄດ້ຂອງຂາຍເລັກໆນ້ອຍໆມາ ເພິ່ນກໍມາວາງຂາຍເນາະ. ສົ້ມປາກຸ້ມສາມຖົງ 10 ອີ່ຫຼ້າ ສົ້ມປາເພຍ ໝາກປາກໍລູກ ໝາກປາກໍ ສົ້ມປາເພຍ. ໂອ້ ນີ້ໝາກປາກໍ ໂດຍ ນີ້ສົ້ມປາເພຍ ໂດຍ ນີ້ສົ້ມຜັກກຸ້ມ ສົ້ມຜັກກຸ້ມສາມຖົງ 10. ເອີຍ ແມ່ຄ້າເພິ່ນກໍໃຈດີເດ້ນີ້. ອັນນີ້ເດ້ ໂອ້ ໄຂ່ມົດແດງທ່ານຜູ້ຊົມ. ສອງຈານນີ້ນະ ອັນນີ້ໃຫ້ຈານ 10,000 ເນາະ ສອງຈານ 15 ບໍ່ໄດ້ບໍ່? ເອົາໄປເຮັດຫຍັງກິນໃຫ້? ຊື້ໄປຕ້ອນເດຕິກນີ້ ເອົາເບິດນີ້ຕິ. ເອີ ເບິ່ງເດີ ມັນງາມບໍ່? ອັນນີ້ດອກບັກອືບໍ່? ດອກບັກອືບໍ່ນີ້? ໂອ້ຍ ຍອດບັກອື. ຈານຈັ່ງໃດຫະ? 10,000 ຮະ? 10,000 ເອີ. ນີ້ແຫຼະເນາະທ່ານຜູ້ຊົມເນາະ, ນີ້ກໍຄືເປັນບັນຍາກາດພາບລວມເນາະ ຕະຫຼາດໃນບ້ານເນາະ. ຕະຫຼາດບ້ານທາງໄປຈຳປາສັກເຮົານີ້ແຫຼະ ສາມາດແວ່ທ່ຽວຊົມ ໄດ້ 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 ສາມາດແວ່ທ່ຽວຊົມ ຫຼືວ່າມາຊື້ເຄື່ອງຊ່ອຍເພິ່ນນີ້. ທ່ານຜູ້ຊົມເຫັນບໍ່ 10,000 ນີ້ ໄຂ່ມົດແດງໃໝ່ໆໄດ້ນີ້ນະ. ພຸ້ນ ມົດແດງກໍຍັງໄຕ່ຢູ່. ນີ້ ໂອ້ ໄຂ່ມົດແດງຫຼາຍໄດ໋ມື້ນີ້ນະ. ພຸ້ນນະ ໂອ້ ມີແຕ່ຕົວຕຶງ ຕົວນີ້ກໍໄຂ່ມົດແດງນ້ອຍ ລູກມັນ. ນີ້ປາ ປາຫຍັງນີ້? ປາໜູໂລ 130,000. ໂອ້ ປາໜູ ປາໜູ. ໂອ້ ໄດ້ສົດໆມື້ນີ້ເລີຍບໍ່? ໃໝ່ໆມື້ນີ້ບໍ່ນີ້? ຄັກໆ. ບັກຂາມປຽກ ບັກຂາມຫຍັງກໍມີເນາະ. ໄດ້ແລ້ວບໍ່? ລູກເອີຍ ບັກຊົມພູ ມັນຊື້ບໍ່ອີ່ຫຼ້າ? ມາຊື້ສົມບັກຄຸມຊ່ວຍແດ່ນີ້ ມາ ມາ ຄຸມເລີຍ ສົມບັກຄຸມເລີຍບ່າວ ສົມບໍ່ ບໍ່. ໄດ້ຍັງ ໄດ້ຍັງມື້ນີ້ ໃຫ້ທ່ານຜູ້ຊົມເບິ່ງແດ່ຕິ. ເອີ ໄຂ່ປາ ໄຂ່ມົດແດງ. ແມ່ເບ້ໄດ້ອີ່ສັງມື້ນີ້? ໄດ້ໄຂ່ມົດແດງກັບບັກຖົ່ວ. ລູກບັກຊົມພູບໍ່ເອົາບໍ່ລະ? ບັກຊົມພູບໍ່ເອົາ. ຮະ? ໂອ້ຍ ໄດ້ແລ້ວ. ເປັນຕາມ່ວນເນາະທ່ານຜູ້ຊົມເນາະ, ກໍເປັນຕະຫຼາດນ້ອຍໆຢູ່ໃນໝູ່ບ້ານເຮົາ. ນີ້ບັກຖົ່ວ ງາມຂອງຂ້ອຍອີກ. ໄຂ່ເປັດເພິ່ນກໍມີ. ໝົດແລ້ວ. ໂອ້ ແມ່ເບ້ຄືມາຊື້ບັກຖົ່ວຫຼາຍແທ້ ຊື້ໄປໃສ? ໂອ້ ຕົວນີ້ຂອງມື້ນີ້. ເອີ ຕຳແຮງເດ້ ບັກຖົ່ວຕຳແຊບແລ້ວ. ເອົາ ຝາກທ່ານຜູ້ຊົມແດ່ນີ້ ຕະຫຼາດຢູ່ໃສ ຢູ່ຈຸດໃດນີ້ ບອກທ່ານຜູ້ຊົມແດ່. ຢູ່ອັນນັ້ນ ທາງໄປວັດພູຈຳປາສັກ ມັນຊິມີດອກຕະຫຼາດໜຶ່ງ ເອີ້ນຕະຫຼາດຊຸມຊົນ ຕະຫຼາດຊາວບ້ານ. ເອີ ຕະຫຼາດຊຸມຊົນ ຕະຫຼາດຊາວບ້ານເນາະ. ກາຍຫົວປາກອກມາໜ້ອຍໜຶ່ງ. ໂອ້ ເອົາບັກໂຕນີ້ບໍ່ນີ້ ເອົາໄປຝາກຍ່າ ບັກນ້ຳບໍ່? ແກງ. ເອີ ມື້ນີ້ໄດ້ເນາະ. ໄຂ່ເປັດຕະຫຼາດ ໄຂ່ເປັດ ປົກກະຕິປິດຈັກໂມງນີ້ແມ່? ນີ້ກະ 6 ໂມງຍັງແລ້ວເນາະ ເພາະວ່າຕະຫຼາດນີ້ກະບໍ່ມີໄຟຟ້າເນາະ ແຕ່ວ່າເຮົາ ເພິ່ນຈະເປີດ ເພິ່ນຈະຂາຍຊ່ວງເວັນໆເນາະ. ໂອ້ຍ ປາແຫ້ງເລີຍກັບຂຽດ ໄດ້ກັນໄດ້ນີ້ ກໍຕຳບັກຖົ່ວ ຂຽດນີ້ ປາລົດ ປາລົດ ເທົ່າໃດນີ້ ປາລົດ? ເອີ ປາລົດແຊບເດ້. ມັດ 20 ມັດ 20 ອັນນີ້ແຫຼະ ຖອກ 20 ພັນ. ເມັງກ່ອນເຖາະ. ໄປ ໄປກ່ອນ ເອົາ ຍໍຂຶ້ນໂຊເດີ ເບິ່ງນີ້ ໄດ້ຫຍັງແດ່ນີ້. ອ້າຍ ພຸ້ນເນາະ ໄທສະຫວັນເຮົາກໍໄດ້ເຕັມ. ໄປ ໃສ່ມັນລີບບໍ່ເຮີ້ຍ ມັນລີບບໍ່? ຊື້ບັກຖົ່ວມາແລ້ວກໍມາວ່າເນາະ ບັດນີ້ເນາະ. ໂອເຄເນາະ ທ່ານຜູ້ຊົມເນາະ ສຳລັບຕະຫຼາດນີ້ກໍເປັນຕະຫຼາດຊຸມຊົນຂອງຊາວບ້ານເນາະ ຂອງຊາວບ້ານເຮົາຢູ່ໃນເມືອງຈຳປາສັກເຮົານີ້ແຫຼະເນາະ. ທ່ານຜູ້ຊົມຂີ່ມາແລ້ວກໍສັງເກດເບິ່ງເນາະ ຢູ່ທາງກ້ຳຊ້າຍ ເສັ້ນທາງໄປຈຳປາສັກ ຈະມີຕະຫຼາດນ້ອຍໆຊຸມຊົນຢູ່ນີ້ເນາະ ຖືວ່າເປັນຕະຫຼາດໃນໝູ່ບ້ານເພິ່ນ ກໍມີເຄື່ອງສົດໆໃໝ່ໆເນາະ ບໍ່ວ່າຊິເປັນຜັກ ໝີ່ ສີຊອງ ປູປານານ້ຳ ນີ້ ທີມງານເຮົາກໍໄດ້ຫຼາຍຢ່າງ. ໂອ້ ໄດ້ແຕ່ບັກຖົ່ວ ບັກນ້ຳ. ສຳລັບຄລິບນີ້ກໍຝາກໄວ້ສ່ຳນີ້ເນາະ ທ່ານຜູ້ຊົມເນາະ. ບາຍບາຍ ບາຍບາຍແດ່ ບາຍບາຍແດ່.